ສະໜັບສະໜູນໂດຍ ໄທເກີ ຄຣິສຕັລ ນິຍົມຟິດເນັດ ສູນການຄ້າວຽງຈັນເຊັນເຕີ ແພວພາວ ຄລີນິກ ຮ້ານເພັດຜະໄທ ຈິວເວລີ. ແລະຕອນນີ້ກໍຖືໄດ້ວ່າສຳເລັດໄປແລ້ວເນາະ ສຳລັບການແຂ່ງຂັນທັງສາມທີມ ຖືໄດ້ວ່າແຂ່ງຂັນກັນຢ່າງດຸເດືອດເບິດມື້ ຕັ້ງແຕ່ເຊົ້າຈົນຄ່ຳກັນເລີຍເນາະ. ເພາະສະນັ້ນແລ້ວເຮົາມາຟັງຄຳຄິດຄຳເຫັນຈາກຄະນະກຳມະການດີກວ່າ. ໂອເຄ ດັ່ງທີ່ພວກເຮົາໄດ້ໃຫ້ໂຈດໄປກັບລີດເດີທັງສາມຄົນ ນັ້ນກໍຄືຫົວຂໍ້ທີ່ວ່າ ໄວລຸ້ນບ້ານນາທີ່ລ້ຳຄ່າໃນຄວາມງາມນັ້ນເອງເນາະ. ຖືວ່າເຮົາກໍໃຫ້ທັງສາມຄົນໄປຕີໂຈດມາ ແຕ່ໃນທັງນີ້ທັງນັ້ນ ຖືວ່າເຈນນີ້ ແລ້ວກໍປະທານ ແລ້ວກໍໂປຣດິວເຊີ ໄດ້ຕົກລົງກັນແລ້ວວ່າ ມີຮູບພາບທີ່ຖືກໃຈທີ່ສຸດສຳລັບແຄມເປນນີ້ ລະຖືວ່າຜິດພາດໜ້ອຍທີ່ສຸດນັ້ນເອງເນາະ ເພາະວ່າເຫັນລີດເດີຫຼາຍໆຄົນຕີໂຈດເກືອບຜິດ 70%. ເລີ່ມຕົ້ນຈາກທີມລີດເດີໝີໃຫຍ່ກ່ອນ ຕ້ອງຂໍຊົມເຊີຍກັບທາງແອງຈີ້ເນາະ ຖືວ່າແອງຈີ້ເປັນຄົນທີ່ວ່າໂດດເດັ່ນ ແລ້ວກະເຂົ້າທີມໄດ້ຫຼາຍກວ່າໝູ່. ຫຼັງຈາກນັ້ນທີ່ວ່ານ້ອງໆທີ່ວ່າລີດເດີໝີໃຫຍ່ເລືອກມາຈະເປັນສາຍຂອງແບບໂມເດວເກີນໄປ ເຊິ່ງວ່າຫົວຂໍ້ຂອງເຮົາເປັນໄວລຸ້ນບ້ານນາ ເຮົາຢາກໄດ້ຄວາມສົດໃສ ຄວາມລ່າເລີງເນາະ ຄວາມເປັນທຳມະຊາດໃນການເປັນບ້ານນາຂອງເຮົາ. ແລະສຳລັບທີມຂອງລີດເດີຕຸກເນາະ ຕ້ອງຂໍຊົມເຊີຍຜູ້ຊື່ກອນ ຜູ້ຊື່ກອນຕີໂຈດໄດ້ຫຼາຍທີ່ສຸດ ເພາະວ່າລາວຢູ່ກັບງົວ ລາວຢູ່ກັບງົວ ແລ້ວລາວສາມາດພຣີເຊັນອອກມາໃນຄວາມເປັນໂຕຂອງລາວ ແລ້ວຢູ່ກັບງົວໄດ້ ແລ້ວກະເຫັນທ້ອງທົ່ງນາໄດ້ ຖືວ່າເປັນຄົນໜຶ່ງທີ່ວ່າຕີໂຈດອອກມາໄດ້ເນາະ ສຳລັບທີມນີ້. ແຕ່ຫຼາຍຄົນຕີໂຈດໄປເປັນແບບໂມເດວ ແບບຕ້ອງແບບໂອເວີເລີຍເນາະ ມັນກໍເລີຍຜິດໂຈດໜ້ອຍໜຶ່ງ. ແລະສຳລັບທີມລີດເດີກູ ລີດເດີກູແມ່ນຕ້ອງຂໍຊົມເຊີຍລູກທີມຊື່ອ້າຍ. ອັນນີ້ຈະເປັນພາບດຽວກັນເລີຍ ຈະເປັນພາບດຽວກັນທີ່ເຫັນງົວ ແລະເຫັນທົ່ງນາ ດັ່ງທີ່ວ່າໂຈດເຮົາໃຫ້ໄປ ຖືວ່າຕອບໂຈດໄດ້. ແລ້ວກໍພາບກຸ່ມບັດນີ້ ພາບກຸ່ມຂອງເຮົາ ເລະບໍ່? ຖືວ່າຄະນະກຳມະການ ແລະກໍທີມງານເລືອກຄົນທີ່ວ່າຜິດພາດໜ້ອຍທີ່ສຸດ ແລະຕີໂຈດຕອບໂຈດໄດ້ຫຼາຍທີ່ສຸດ. ລີດເດີໝີໃຫຍ່ຈະເປັນຮູບທີ່ວ່າດຶງກັນ ດຶງກັນເນາະ ແຕ່ວ່າຂໍ້ຜິດພາດຄືມັນບໍ່ບາລານ ຄວາມສູງຄວາມຕ່ຳເນາະ. ແມ່ນ ແລ້ວກະລີດເດີຕຸກມາໃນການຟ້ອນ ຖືວ່າມັນເປັນຄວາມລາວບໍ່? ຖືວ່າມັນກໍເປັນປະເພນີລາວອັນດີງາມ ແຕ່ວ່າທາງທີມງານເຮົາກະວ່າຊິຕອບໂຈດບໍ່? ດຽວເຮົາກໍມາເບິ່ງລຸ້ນກັນ. ສຳລັບກູແມ່ນ ລີດເດີກູແມ່ນເລືອກນ້ອງໆທີ່ວ່ານັ່ງເນາະ ແລະກິນເຂົ້າເນາະ ແລະຜົນສະຫຼຸບອອກມາທາງທີມງານ ແລະຄະນະກຳມະການເລືອກແລ້ວວ່າລີດເດີໃດຈະເປັນຜູ້ຊະນະ ແລະຄົນທີ່ຊະນະ ລີດເດີກູ. ຢາກຈະຊວນມິສເວີ ແລ້ວກະຊວນທີມງານທຸກຄົນໄປນັ່ງກິນເຂົ້າກັບນ້ອງໆ ຊິໄດ້ຟ້ອນແບບຊະນະແລ້ວເດ້. ເປັນຫຍັງຕ້ອງເອົາພຽງແຕ່ມິສເວີມາຕັດສິນ? ເປັນຫຍັງຄືບໍ່ເອົາຊ່າງກ້ອງແດ່ມາຕັດສິນຫັ້ນນະ? ແຕ່ກະຍອມຮັບວ່າຊັ້ນຊະ ເພາະວ່າເຮົາກະຕ້ອງໄດ້ເຮັດຕາມກະຕິກາ. ທີ່ແພ້ຫວາ ຕາມນັ້ນເລີຍເນາະ ຕາມລີດເດີໝີໃຫຍ່ເລີຍ. ອ້າຍໝີໃຫຍ່ເວົ້າໝົດແລ້ວເນາະ ແບບນັ້ນເລີຍ ຄວາມຄິດຕຸກແບບນັ້ນເລີຍ. ກົດໄລກົດແຊ. ແລະຕ້ອງຂໍສະແດງຄວາມຍິນດີກັບລີດເດີຄຳໂກ້ເນາະ ທີ່ຖືໄດ້ວ່າເພິ່ນໄດ້ເຮັດແຄມເປນ ຫຼືວ່າບົດທົດສອບຕົວນີ້ຂຶ້ນມາໄດ້ຖືກໃຈເນາະ ເປັນພາບທີ່ວ່າໂດດເດັ່ນ ແລະຖືກໃຈກຳມະການ ແລະທີມງານຫຼາຍທີ່ສຸດ ແລະຜິດພາດໜ້ອຍທີ່ສຸດນັ້ນເອງເນາະ. ສຳລັບມື້ນີ້ເນາະ ພວກເຮົາ ແລະທີມງານທຸກໆຄົນເນາະ ຕ້ອງຂໍຂອບໃຈນ້ອງເຈນນີ້ ຕົ້ນຄຳ ພົນຈັນເຮືອງ ມິສເວີລາວ 2017 ທີ່ວ່າໃຫ້ກຽດມາເປັນຄະນະກຳມະການໃນການຕັດສິນໃນບົດທົດສອບຄັ້ງນີ້. ຂໍຂອບໃຈ ຂອບໃຈຫຼາຍໆ ຂອບໃຈ. ແລະສຳລັບຕອນນີ້ເນາະ ລີດເດີທີ່ວ່າບໍ່ໄດ້ຮັບໄຊຊະນະໃນມື້ນີ້ເນາະ ກໍຕ້ອງໄດ້ສົ່ງລູກທີມຂອງຕົວເອງທີ່ວ່າຜິດພາດຫຼາຍທີ່ສຸດ ຫຼືວ່າອ່ອນທີ່ສຸດໃນທີມ ເຂົ້າມາໃນພື້ນທີ່ດາກໂຊນ ເພື່ອໃຫ້ທີມທີ່ຊະນະຕັດອອກໜຶ່ງຄົນ. ຂໍເຊີນລີດເດີໄປແຈ້ງຜົນນ້ອງໆໄດ້. ກະກ່ອນອື່ນເນາະ ອ້າຍກະຢາກຂໍຊົມເຊີຍກັບແຕ່ລະຄົນ ທຸກຄົນເລີຍ. ມື້ນີ້ອ້າຍພູມໃຈຫຼາຍສຳລັບການເຮັດແຄມເປນໃນຄັ້ງທຳອິດນີ້ ຫຼືວ່າບົດທົດສອບນີ້ ກໍຖືວ່າແຕ່ລະຄົນໄດ້ໃຫ້ໄອເດຍກັບອ້າຍ ວ່ານ້ອງຈະເຮັດແບບນີ້ ແບບນີ້ ແບບນີ້ ແບບນີ້ເດີ. ຫຼັງຈາກນັ້ນແລ້ວ ອ້າຍມີຈັ່ງຄ່ອຍເຂົ້າໄປເສີມຕື່ມວ່າຈະໃຫ້ເຮັດແບບໃດ. ນີ້ຖືວ່າເປັນບົດທົດສອບຄັ້ງທຳອິດ. ອ້າຍໃຫ້ໂອກາດພວກໂຕທີ່ວ່າຈະສະແດງສັກກະຍະພາບໃຫ້ອ້າຍເຫັນ ແລະອ້າຍກໍເຫັນມັນ. ແລະຄິດວ່າຕົວເອງຊິຊະນະບໍ່? ຊະນະ. ຄິດໄວ້ຊື່ ຄິດໄວ້ຊື່ໆ. ຟັງແຕ່ສຽງວ່າຊິຊະນະນີ້ກໍຍັງແບບຄ່ອຍໆເລີຍອີດາ. ໂອເຄ ກະອ້າຍກໍຊິບອກຜົນຂອງມື້ນີ້ ບອກກັນດູ. ກະແພ້. ແລະທີມທີ່ຊະນະຫາ ກໍຄືທີມທຳອິດທີ່ເຂົາເຈົ້າໄດ້ເຮັດ. ຂະໜາດເຂົາເຈົ້າເປັນທີມທຳອິດເດ້ຫັ້ນ. ແຕ່ກະອ້າຍຢາກບອກວ່າທັງນີ້ທັງນັ້ນຫັ້ນນະ ອ້າຍບໍ່ໄດ້ໂທດພວກໂຕເລີຍ. ຄວາມຜິດມັນຄືອ້າຍ. ກະເນາະ ເຮົາກະຮູ້ແລ້ວວ່າເຮົາບໍ່ຊະນະ. ເຮົາກະຕ້ອງໄດ້ຮູ້ກະຕິກາແລ້ວຕົວະ. ຈະຕ້ອງມີຄົນໜຶ່ງທີ່ວ່າອ້າຍຈະຕ້ອງໄດ້ສົ່ງເຂົ້າໄປໃນຫ້ອງດາກໂຊນ. ຄົນທີ່ອ້າຍຊິເລືອກເນາະ ຄືອ້າຍຢາກໃຫ້ໄປໄຟท์. ອ້າຍຢາກໃຫ້ຄົນທີ່ອ້າຍເຫັນວ່າເຂັ້ມແຂງທີ່ສຸດໄປ ເພື່ອທີ່ຈະໄປບອກກັບລີດເດີຄຳກູວ່າຂ້ອຍຍັງສາມາດທີ່ຈະຕໍ່ຍອດໄດ້, ຂ້ອຍຍັງສາມາດທີ່ຈະເຮັດອີ່ຫຍັງຫຼາຍໆຢ່າງໄດ້ໃນວົງການບັນເທີງ. ກະຫວັງວ່າຊິເຫັນນ້ອງຄົນນັ້ນກັບມາ. ອ້າຍຂໍເລືອກນ້ຳເຜິ້ງ. ເປັນຫຍັງຕ້ອງກັບມາ? ຕ້ອງກັບມາເດີ ເພາະວ່າອ້າຍເຫັນວ່າໂຕນະເປັນຄົນທີ່ເຂັ້ມແຂງອີ່ຫຼີ. ໂຕຕ້ອງໄປໄຟท์ກັບອ້າຍກູ, ຕ້ອງກັບມາໃຫ້ໄດ້ ເພາະອ້າຍເຊື່ອວ່າໂຕສາມາດເຮັດອີ່ຫຍັງໄດ້ຫຼາຍຢ່າງ ແລະໂຕກໍຕ້ອງເວົ້າໃຫ້ລີດເດີຄຳກູຮູ້ວ່າໂຕສາມາດເຮັດໄດ້. ໃຜບອກໃຫ້ໄຫ້ກໍ ມາ ສູ້ບໍ່ສູ້? ສູ້. ສູ້ບໍ່ສູ້? ສູ້. ລອດບໍ່ລອດ? ລອດ. ລອດບໍ່ລອດ? ລອດ. ສະບາຍດີ. ສຳລັບແຄມເປນໃນມື້ນີ້ເນາະ ໄວລຸ້ນບ້ານນາທີ່ລ້ຳຄ່າໃນຄວາມງາມ ທີ່ເຮົາໄດ້ຮັບໂຈດມາ ກໍຄືເອື້ອຍພູມໃຈ. ຫຼາຍຄົນທີ່ເອື້ອຍບໍ່ໄດ້ຄາດຄິດວ່າຊິເຮັດອອກມາໄດ້ດີຂະໜາດນີ້ ແຕ່ກໍເກີນຄາດ. ຖ້າຫາກວ່າທີມຂອງເຮົາບໍ່ໄດ້ຊະນະ ກໍຄືເປັນຄວາມຜິດຂອງເອື້ອຍ. ເພາະວ່າຫຍັງ? ເພາະວ່າເອື້ອຍເປັນຄົນເລືອກຮູບ ແຕ່ຜົນອອກມາຄືທີມເຮົາບໍ່ໄດ້ຊະນະ. ແຕ່ທຸກຄົນຮູ້ສຶກວ່າຕົວເອງເຮັດເຕັມທີ່ແລ້ວບໍ່ໃນມື້ນີ້? ແຕ່ເອື້ອຍຕ້ອງເລືອກຄົນຄົນໜຶ່ງ ຄືມັນເປັນກົດ ແລະຄົນທີ່ເອື້ອຍຈະເລືອກເຂົ້າໄປໃນຫ້ອງດາກໂຊນ ທຸກຄົນຈະຕ້ອງເຄົາລົບໃນການຕັດສິນໃຈຂອງເອື້ອຍ ແລະທີມເດີ. ບໍ່ຢາກໃຫ້ຄຽດໃຫ້ຂົມກັນ. ຖາມວ່າເອື້ອຍເສຍໃຈບໍ່? ເອື້ອຍເສຍໃຈທີ່ນ້ອງໆເຂົ້າມາຫາກະ EP ທຳອິດແລ້ວ ມັນຕ້ອງໄດ້ຄັດອອກໄປເຂົ້າຫ້ອງດາກໂຊນແລ້ວຫັ້ນນະ. ແຕ່ມັນຈຳເປັນທີ່ເອື້ອຍຈະຕ້ອງໄດ້ເລືອກ. ເອື້ອຍຂໍເລືອກນ້ອງກອນ. ນ້ອງກອນພ້ອມທີ່ຈະໄປບໍ່? ໂອເຄ ເອື້ອຍຮັກທຸກຄົນເດີ. ທຸກຄົນເຮັດໄດ້ດີແລ້ວມື້ນີ້. ເຊິ່ງຄວາມຜິດມັນກໍຢູ່ທີ່ເອື້ອຍເລືອກຮູບ ອາດຈະບໍ່ຖືກໃຈກຳມະການ. ເພິ່ນເຮັດໄດ້ດີແລ້ວ ບໍ່ເປັນຫຍັງເດີ. ໂອເຄ ໂອເຄ ຂໍໃຫ້ກັບມາ ກັບມາຢູ່ນຳພວກເຮົາຄືນເດີ. ໄຟໃຫ້ເຕັມທີ່. ທີມຕຸກສູ້ບໍ່? ສູ້. ໃຫ້ຄົນນີ້ດູ. ໄອ້ນ້ອງໆ ມາ ກ່ອນອື່ນກອດກ່ອນ ບໍ່ຫຼາຍ. ໂອ້ຍ ທີມເຮົາທີມເອລຽນ ກອດກັນແລ້ວ ແລ້ວເຮົາກໍຈະມາຟັນກັນຕໍ່. ກ່ອນອື່ນໝົດ ອ້າຍຊິຂໍຖາມກ່ອນ ນ້ອງໆພໍໃຈໃນຜົນງານຂອງຕົວເອງຫຼືບໍ່? ພໍໃຈ. ພໍໃຈ. ທຸກຄົນພໍໃຈ ທຸກຄົນໝັ້ນໃຈ ຄືວ່າຕົວເອງຕີໂຈດແຕກບໍ່? ແຕກ. ແນ່ໃຈ? ແນ່ໃຈ. ແນ່ໃຈ? ເວົ້າດີໆ. ແນ່ໃຈ. ພ້ອມຟັງຜົນເນາະ? ໂດຍ. ສຳລັບມື້ນີ້ເນາະ ກັບໂຈດທີ່ວ່າເຮົາໄດ້ຮັບມາ ທີມຄຳໂກ້ຊະນະ! ດຽວມາຟັງເປັນຫຍັງຈຶ່ງຊະນະ. ຢ່າຟ້າວໄຫ້ ຈະໄຫ້ເຮັດຫຍັງ? ຄືການຕີໂຈດຂອງເຮົາ ຕີອອກມາໄດ້ສຸດຍອດ ກຳມະການເຫັນແລ້ວ ໂອເຄ ມັນແມ່ນໄວລຸ້ນທີ່ເປັນໃສໆ. ອ້າຍໄດ້ບອກແມ່ນບໍ່ວ່າ ເນາະ ໄວລຸ້ນບ້ານນາທີ່ລ້ຳຄ່າໃນຄວາມງາມ ຫ້າມເປັນໂມເດວ ຫ້າມໂພສໂອເວີ ບໍ່ໃຫ້ໂອເວີອີ່ຫຍັງທຸກຢ່າງ ຕ້ອງເປັນໃສໆ ຕ້ອງເປັນໄວລຸ້ນທີ່ແບບຫາກະຮຽນໂພສ ຫາກະຮຽນຖ່າຍຮູບ ແລະນັ້ນແມ່ນເຮົາຊະນະ. ທຸກຄົນຮູບງາມເບິດ ແຕ່ຕ້ອງຂອບໃຈ ແມ່ນໃຜກໍຂອບໃຈກໍງົວສອງໂຕນັ້ນ ຊື່ຫຍັງແດ່? ເອລຊາ ເອລຊາກັບແອນນາເນາະ ແລະກະອ້າຍ ຖືວ່າເປັນຮູບທີ່ຄະນະກຳມະການຂອງເຮົາມັກ ເພາະວ່າເພິ່ນເຫັນແລ້ວເພິ່ນຮູ້ສຶກວ່າມັນມີຟີລລິ້ງ ມັນມີພະລັງເນາະ ແລະກະເຮັດໃຫ້ກຳມະການນີ້ຮູ້ສຶກວ່າ ອ້າຍເປັນສ່ວນໜຶ່ງສ່ວນດຽວກັບງົວໂຕນັ້ນ ເຫັນບໍ່? ຊັອດທີ່ແບບວ່າມັນເຂົ້າມາໃກ້ໆເຮົາແລ້ວເຈົ້າ ມັນຊຸບເຂົ້າທ້ອງເຈົ້າຫັ້ນນະ ຄືໂຕນັ້ນເປັນຊັອດທີ່ແບບກິນໃຈຄະນະກຳມະການເລີຍ ກໍເລີຍເຮັດໃຫ້ທີມເຮົາຊະນະ ກ່ອນອີກບາດໜຶ່ງ ວູ້. ສິ່ງໜຶ່ງເລີຍທີ່ອ້າຍງົງ ເປັນຫຍັງກອນຄືມາຢູ່ນີ້? ຄະນະກຳມະການເລືອກໃຫ້ຮູບເຈົ້າເປັນຮູບທີ່ດີທີ່ສຸດ. ບໍ່ຮູ້ວ່າລີດເດີເຈົ້າຄິດຫຍັງຢູ່. ສົງໄສຈະບໍ່ຮູ້ຕິບໍວ່າກະຕິກາຂອງ The Survival ລາວແມ່ນຫຍັງ? ໃຫ້ລາວໄປອ່ານຄືນແດ່ເດີ. ເພາະຄົນທີ່ອ່ອນທີ່ສຸດເທົ່ານັ້ນຈະຕ້ອງໄດ້ອອກ, ບໍ່ແມ່ນຄົນທີ່ເກັ່ງທີ່ສຸດ. ເຂົ້າໃຈຜິດ ເຂົ້າໃຈໃໝ່. ນ້ຳເຜິ້ງ ອ້າຍໄດ້ເຫັນຮູບເຈົ້າຢູ່ເນາະ ຖືວ່າເຈົ້າຂີ້ຮ້າຍທີ່ສຸດບໍ່? ມີຄົນທີ່ຂີ້ຮ້າຍກວ່າເຈົ້າອີກ. ຢາກຮູ້ບໍ່ແມ່ນໃຜ? ເຈນນີ້. ແລະທີ່ພວກນ້ອງສອງຄົນມາຢືນຢູ່ນີ້ນະ ບໍ່ຕ້ອງໂທດຫຍັງ, ໂທດລີດເດີພວກເຈົ້າເດີ. ຕີໂຈດຜິດ ເປັນໂມເດວເບິດເລີຍ, ເປັນນາຍແບບ, ເປັນນາງແບບ. ຫົວຂໍ້ສ່ຳນີ້ນະ ອອກມາ ແນ່ນອນຕ້ອງຕີໃຫ້ມັນແຕກວ່າເປັນແນວໃດ. ໄວລຸ້ນບ້ານນາທີ່ລ້ຳຄ່າໃນຄວາມງາມ ມັນບໍ່ມີຮູບມາຕໍ່ໂຕກັນ ແລະເຮັດຄືຊຸບເປີແມນຂຶ້ນເທິງທ້ອງຟ້າ ບໍ່ໄດ້ມີ. ໄວລຸ້ນບ້ານນາມັນບໍ່ໄດ້ມີຈັ່ງຊີ້ ມາຈັບຄູ່ແລ້ວມາຟ້ອນ ບໍ່ມີ. ມີຫຍັງຈະເວົ້ານຳອ້າຍບໍ່ທັງສອງຄົນ? ກ່ອນ ກ່ອນ. ນ້ອງຄິດວ່າມື້ນີ້ນ້ອງເຮັດດີທີ່ສຸດ. ນ້ອງພ້ອມລຸຍ, ນ້ອງພ້ອມສູ້, ນ້ອງບໍ່ໄດ້ຢ້ານວ່າອຸປະສັກມັນຈະມີຫຍັງ, ແຕ່ນ້ອງຮູ້ຕົວເອງວ່າເຮົາຕ້ອງເຮັດຈັ່ງໃດກໍໄດ້ທີ່ເຮັດໃຫ້ທີມເຮົາຊະນະ. ແຕ່ເປັນຫຍັງລີດເດີເຈົ້າເປັນຈຸດນີ້ຂອງເຈົ້າ? ນ້ອງຄິດວ່າເອຕຸກລາວຈະເຫັນເຖິງວ່ານ້ອງສາມາດໄຟໄດ້ ແລ້ວກໍກັບໄປໄດ້. ແລະແນ່ນອນມັນຕ້ອງມີຄົນໜຶ່ງທີ່ໄດ້ອອກຈາກການແຂ່ງຂັນ, ມັນຄືເກມ, ມັນຄືການຕັດຄົນອອກ. ເພິ່ງ ມີຫຍັງຈະເວົ້ານຳອ້າຍບໍ່? ສິ່ງທີ່ນ້ອງຕ້ອງການທີ່ສຸດກໍຄືຄຳວ່າໂອກາດຈາກອ້າຍຄຳກູ. ນ້ອງເຂົ້າມານີ້ເວທີແລກເລີຍ, ນ້ອງບໍ່ເຄີຍໄປປະກວດໃສ. ແນ່ນອນແມ່ນໃຜມາປະກວດຢູ່ນີ້ກໍຕ້ອງຢາກເປັນວິນເນີຢູ່ແລ້ວ. ມັນບໍ່ໄດ້ກ່ຽວວ່າຊິມີຄວາມສາມາດ ບໍ່ມີຄວາມສາມາດ. ນ້ອງຄິດວ່ານ້ອງມີດີ, ນ້ອງມີຄວາມສາມາດ, ນ້ອງໄປຕໍ່ໄດ້, ນ້ອງຕໍ່ຍອດໄດ້. ເບິດແລ້ວບໍ່? ແຕ່ຖ້າວ່າເອົາຜົນງານພວກເຈົ້າສອງຄົນມາທຽບກັນ ກ່ອນກິນຂາດເດ້. ຫວັງວ່ານ້ອງໆຄືຈະເຄົາລົບການຕັດສິນໃຈຂອງອ້າຍ, ເພາະວ່ານີ້ມັນຄື The Survival. ເຮົາຕ້ອງການພຽງແຕ່ຄົນດຽວເທົ່ານັ້ນເນາະ ທີ່ວ່າຈະເປັນຜູ້ຢູ່ລອດໃນລາຍການນີ້ ແລະສຳລັບຄົນທີ່ອ້າຍຈະຕັດອອກໃນເທື່ອນີ້ແມ່ນ ນ້ຳເຜິ້ງ. ກອນກັບໄປຫາທີມເຈົ້າ. ນ້ຳເຜິ້ງກັບໄປຫາທີມເຈົ້າ. ໂອເຄ ພັກດີໃຈເສຍໃຈກັນກ່ອນເນາະ ເຮົາຍັງບໍ່ຈົບລາຍການເທື່ອ. ຢາກຖາມລີດເດີ ລີດເດີຕຸກ ຢາກໃຫ້ລີດເດີຕຸກເຂົ້າໃຈວ່ານີ້ມັນຄືການແຂ່ງຂັນທີ່ເປັນການຖ່າຍແຟຊັ່ນ. ສຳລັບຄຳກູເອງຄິດວ່າລີດເດີຕຸກນະ ມັນຕ້ອງມາ ມັນຕ້ອງໄດ້ ມັນຕ້ອງແບບໂດນ ມັນຕ້ອງແບບສຸດຍອດ. ແຕ່ແບບສິ່ງທີ່ຄະນະກຳມະການເຫັນ ສິ່ງທີ່ຄຳກູເຫັນ ແລ້ວກະແມ່ໃຫຍ່ເຫັນຄືໂມເດວເນາະ. ແມ່ໃຫຍ່ນີ້ ສຳລັບຄຳກູແລ້ວ ຄິດແລ້ວວ່າ ມັນຕ້ອງມີທີມໃດທີມໜຶ່ງທີ່ວ່າຫຼິ້ນນອກກະຕິກາ ຄືກົດມັນກະບອກມາຢູ່ແລ້ວວ່າບໍ່ໃຫ້ລົງທົ່ງນາ ບໍ່ໃຫ້ລົງທົ່ງນາ ບໍ່ໃຫ້ຢຽບເຂົ້າເນາະ. ເຊິ່ງທີມຂ້ອຍເຮັດ ແຕ່ສອງທີມບໍ່ເຮັດ. ຂ້ອຍບໍ່ຮູ້ຄືກັນວ່າພວກເຈົ້າເຄົາລົບກະຕິກາຂອງລາຍການນີ້ຫຼືບໍ່ ຫຼືພວກເຈົ້າມາພຽງແຕ່ຢາກເຮັດຫຍັງກະເຮັດຕາມໃຈ. ເລື່ອງທີ່ວ່າກະຕິກາທີ່ທີມງານເນາະເຮັດມາຂອງທີມຕຸກ ໂອເຄ ຕອນລົງທີມຕຸກຖາມທີມງານກ່ອນເດ້ ບໍ່ເຊື່ອໄປເບິ່ງໂລດໃນຄລິບ. ຕຸກບອກວ່າໂອເຄບໍ່? ນີ້ຄືໃຫ້ເຫັນເລີຍວ່ານີ້ບໍ່ໄດ້ຢຽບເດີ ເພາະເຮົາຢູ່ໃນສວນນອກໆ ແຄມໃກ້ກັບຄັນນາ. ຕຸກບອກໂອເຄ ທີມງານບອກຜ່ານໄດ້ ບໍ່ເປັນຫຍັງ ຖືວ່າບໍ່ໄດ້ຢຽບ. ເລື່ອງຂອງການຕີບົດເນາະ ມຸມມອງຂອງແຕ່ລະຄົນມັນບໍ່ຄືກັນ ແລະ ກຳມະການຕັດສິນແນວນັ້ນ ກະຄືຕ້ອງໃຫ້ຄືກຳມະການ. ກະສຳລັບມື້ນີ້ກະຖາມວ່າຕີໂຈດຜິດບໍ່? ບໍ່ຜິດ. ເດັກນ້ອຍທີ່ສະແດງສັກກະຍະພາບອອກມາ ຄືມັນອອກມາໄດ້ຫຼາຍໆຮູບແບບ. ຄືເຮົາຮູ້ຢູ່ແລ້ວວ່າເດັກນ້ອຍບ້ານນາ ໄວລຸ້ນບ້ານນາມັນເປັນແບບໃດ. ແຕ່ພຽງແຕ່ວ່າເຮົາຢາກສອດແຊກຄວາມທີ່ເປັນທັນສະໄໝແດ່ ໃນສ່ວນຂອງກະຕິກາ ເຮົາເອງອີກທີ່ວ່າຖືເບົາ ແຕ່ກະຢາກບອກກັບທີມຄຳກູແດ່ວ່າ ຮູບທີ່ດີທີ່ສຸດຂອງເຈົ້າຫັ້ນນະ ມັນຄືດີທີ່ສຸດຂອງເຈົ້າຊື່ໆ ຍັງບໍ່ທັນແມ່ນ 100% ຂອງຄະນະກຳມະການ. ເຈົ້າກະໜ້າຈະໄດ້ຍິນ ຕຸກໄດ້ຍິນຄືກັນບໍ່? ແຕ່ຂ້ອຍຊະນະ ກຳມະການກະບອກຢູ່ແລ້ວວ່າຈະເອົາຂໍ້ຜິດພາດທີ່ໜ້ອຍທີ່ສຸດ. ໃນໜ້າເຊັດນັ້ນ 15 ນາທີ ທຸກຄົນໄດ້ສ່ຳກັນເບິດ. ມັນບໍ່ມີແນ່ນອນວ່າໃຜຈະເຮັດໄດ້ 100% ແລະ ແນ່ນອນທີມນີ້ໄດ້. ກະຢາກໃຫ້ທັງສອງທີມຍອມຮັບ ແລະ ຢ່າຫາວ່າສອນເດີ. ພະຍາຍາມເຮັດການບ້ານຫຼາຍໆ, ພະຍາຍາມຕັ້ງໃຈຟັງພ້ອມວ່າໂຈດເພິ່ນໃຫ້ມາແມ່ນອີ່ຫຍັງ, ຕີຄວາມໝາຍຂອງຄຳລະຄຳໃຫ້ມັນອອກ. ຄັນຕີບໍ່ອອກກະແພ້. ໂອເຄ ຕາມນັ້ນ. ໄປ ກັບ. ກະທຳມະດາ ບໍ່ໄດ້ຄິດຫຍັງ ບໍ່ໄດ້ເປັນຄົນຂີ້ໄຫ້ນະ ມັນອອກມາເອງ. ແນ່ນອນວ່າບໍ່ແມ່ນຄົນທີ່ຢູ່ລອດ ເປັນຄົນທີ່ເດ້ງກ່ອນໝູ່ ແຕ່ກະຊິມາຢືນຖ້າເບິ່ງແຕ່ລະແຄມເປນວ່າໃຜຊິເດ້ງ. ທີມໃຜນໍ? ຢາກຂອບໃຈອ້າຍຄຳກູຫຼາຍໆ ທີ່ເຫັນເຖິງສັກກະຍະພາບຂອງເຮົາ ທີ່ເຫັນເຖິງຄວາມເປັນທຳ ແລ້ວກະບໍ່ຄິດທີ່ຈະຫຼິ້ນເກມ. ຈ້າ ຄັ້ງນີ້ທີມຕຸກບໍ່ໄດ້ຊະນະ ກະຍ້ອນວ່າທີມຕຸກບໍ່ມີຄົນໜ້າບ້ານ. ທຳອິດເລີຍກະຢາກໃຫ້ກຳລັງໃຈໝູ່ທີ່ອອກໄປເນາະ, ກະຢາກໃຫ້ລາວສູ້ຕໍ່ ເປັນກຳລັງໃຈໃຫ້ລາວ ເພາະວ່ານີ້ມັນຄືເກມ, ເກມຈົບ ແຕ່ຊີວິດຈິງຍັງບໍ່ຈົບ, ຍັງໄດ້ສູ້ຕໍ່ໄປ ເພາະວ່າມື້ໃດມື້ໜຶ່ງອາດຈະເປັນມື້ຂອງເຮົາກະໄດ້. ກະສຳລັບທີມເຮົາເນາະ ທີ່ບໍ່ໄດ້ຊະນະ ມັນອາດຈະເປັນແບບວ່າພວກເຮົານີ້ເກີດມາແບບ ເຕີບໂຕມາແບບມາແຕ່ວັງຫຍັງຊີ້ນະ, ກະບໍ່ເຄີຍດອກແບບວ່າລົງທົ່ງດົງທົ່ງນາຈັ່ງຊີ້ ລະໜ້າເຮົາກະບໍ່ໄດ້ບ້ານໆຫຍັງຊີ້ນະ. ຫັ້ນແຫຼະ ລະກະເລີຍແບບຖ່າຍທອດອອກມາບໍ່ໄດ້ດີຕິບໍ? ໜ້າຈະແມ່ນເດ້ນີ້ ບໍ່ລູກ. ແຕ່ວ່າກະຄືວ່າຫັ້ນແຫຼະ ເກມກະຄືເກມ ມີແພ້ມີຊະນະ ແຕ່ກະມີທີພະທີຈົວເດ້ລະ. ຜູ້ທີ່ຊະນະໄປກະຊິໝັ້ນໃຈຫຼາຍວ່າ ຕໍ່ໄປ ຕໍ່ໄປ ມັນຕ້ອງແມ່ນເພິ່ນຈັ່ງຊີ້ນະ. ໂອ້ຍ ເຊົາ EP ຕໍ່ໄປຫັ້ນນະ ທີມເມຍໃຫຍ່ມາແລ້ວ. ທີມເຮົາທີ່ກັບມາ ເຮົາກະດີໃຈ ເພາະວ່າເຮົາຈະໄດ້ສູ້ກັນຕໍ່ໄປ ລະຢາກຝາກເຖິງທີມທີ່ຊະນະນຳ ພວກເຮົາກະຍອມຮັບການຕັດສິນໃຈຂອງກຳມະການ ແຕ່ເຮົາແພ້ກະຍ້ອນວ່າໜ້າເຮົາໂມເດວເກີນໄປ ເພາະວ່າໜ້າເຮົາ ພວກເຮົາ ມັນອິນເຕີຫັ້ນນະ. ຊິມາຖ່າຍແບບບ້ານໆທົ່ງນາ ເຮັດແບບທຳມະດາແບບ ມັນບໍ່ໄດ້ ເຮົາຕ້ອງແບບຊີ້ນາ. ຝາກໄວ້ລະກັນແລ້ວກັນ ທິດນີ້ຂໍຊື່ທີມຕຸກ ທິດໜ້າທີມຕຸກມາແນ່ນອນ. Bye girl. ບອກເລີຍວ່າຄຳກູ້ ແລະກະທີມຄຳກູ້ມາປະກາດສັກກະຍະພາບ ແລະປະກາດໄຊຊະນະຄັ້ງທຳອິດແນ່ນອນ. ຄັ້ງຕໍ່ໄປກະທີມນີ້ ອັນ ຢ່າສູ່ຟ້າວນັບສົບທະຫານເດີ ເກມຫັ້ນນະຍັງບໍ່ທັນໄດ້ຈົບເລີຍຄຳກູ້. ແລະຊິບອກໄວ້ວ່າ ນີ້ນະ ແຄມເປນທຳອິດ ບົດທົດສອບທຳອິດນະ ມັນເປັນພຽງການຖ່າຍຮູບທຳມະດາໂພດ. ທີມໝີໃຫຍ່ຫັ້ນນະ ຖ້າເອົາໄຊຊະນະແບບ EP ຕໍ່ໄປ ແຄມເປນຕໍ່ໄປ ຮູ້ສຶກວ່າມັນຕ້ອງມີອີ່ຫຍັງທີ່ທ້າທາຍຫຼາຍກວ່ານີ້ແນ່ນອນ. ບໍ່ເວົ້າຫຍັງຫຼາຍເນາະ ໄປເບິ່ງກັນໃນ EP ໜ້າເລີຍເນາະ. ບໍ່ໂຄ ຈົບ ແຍກ ຊິມານອນ. ໃຜຈະເປັນຜູ້ຢູ່ລອດ? ຕິດຕາມພວກເຂົາໄດ້ໃນລາຍການ The Survival ລາວ. ສະໜັບສະໜູນໂດຍ Tiger Crystal ນິຍົມຟິດເນັດ ສູນການຄ້າວຽງຈັນເຊັນເຕີ ແພວພາວຄລີນິກ ຮ້ານເພັດຜະໄທຈິວເວລຣີ.